ທາງ. ຍອດອີ່ຫຍັງເຮົາກໍບໍ່ຮູ້. ຫຍ້າອັນນີ້ອັນຕະລາຍ. ຂຸດໄປນຳ. ເອົາ ເຮັດ ມີໂອກາດ ມີໂອກາດ ພີ່ນ້ອງເອີຍ. ແມ່ນ ແນວນີ້ແຫຼະ ຢູ່ຊົນນະບົດບ້ານເຮົາ. ປາດ ບ່ອນນີ້ເຕັມແຕ່ໄມ້ທຸກຄົນ. ໂອ້ ໂອ້. ກາບທັກທາຍສະບາຍດີເໝິດໝູ່ສູ່ຄູ່ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວປອກ. ເຊົ້າມື້ນີ້ເຮົາກໍຊິອອກໄປທາງເສັ້ນທາງເນາະ ໄປຫຼາຍໆຄົນ ກັບຜູ້ໃດທີ່ທາງໄຮ່ເບື້ອງນີ້ ຫຼືວ່າເຂົາເຈົ້າເຮັດໄຮ່ທາງນີ້ ເຮົາກໍຊິໄປທາງນຳກັນ. ຖ້າວ່າເຮົາທາງລຽບຮ້ອຍ ມີແຕ່ເຮົາຊິຂຶ້ນໄປຮື້ໄຮ່. ຈັ່ງໃດກະທຸກຄົນຕິດຕາມເບິ່ງ ການໃຊ້ຊີວິດຢູ່ບ້ານນອກ ຫຼືວ່າຊົນນະບົດ ມັນເປັນແບບໃດ ເຮົາຕ້ອງເອົາຕົວລອດແບບໃດ. ມີແຕ່ທຸກຄົນຕິດຕາມເບິ່ງ. ເອົາເປືອກເຈຍໄປນຳ ຂຸດໄປນຳ. ເອົາ ເຮັດ ມີໂອກາດ ມີໂອກາດໄປທາງໄຮ່ມື້ນີ້ ໄປທາງ ທາງເສັ້ນທາງໄຮ່ເນາະ. ໂອ້ ຄົນເອີຍ ນີ້ດາແຫ່ງບ້ານນະ ຕັດເລີຍ. ເອົາກວ້າງໆເດີ ບໍ່ເອົາກວ້າງໆບໍ່ໄດ້ເດ້. ມາເຮັດດີໆນີ້ ມາເຮັດຫຍ້າດີໆ. ຊາວໄທນີ້ຕັດກິນຍອດບໍ່ນີ້? ຕັດບໍ່? ເຈຍເຄື່ອງໄປນຳ ຕັດໄປນຳ. ເພື່ອທາງ ໂອ້ ແຕ່ນີ້ໄປໄຮ່ກໍຍັງດົນເຕີບ. ຍອດອີ່ຫຍັງເຮົາກໍບໍ່ຮູ້ນີ້ ໝາກເນາະ. ໂອ້ ຍອດອີ່ຫຍັງເຂົາເອີ້ນຕົວນີ້? ໂອ້ ມີບ່າວຍື ໂອ້ ແລ້ວກໍບ່າວເປືອກ ແລ້ວກໍບ່າວປອກ ເພາະວ່າທາງໄປໄຮ່ນີ້ກໍເສັ້ນດຽວກັນ. ເມື່ອບໍ່ໄດ້ທີ່ນີ້ບໍ່ຄ່ອຍຫຼາຍປານໃດ ແຕ່ວ່າ ໂອ້ ບ່ອນສູງເພິ່ນຊິຕັດອອກ. ໂອ້ ໝ່ອງນີ້ມັນຫົກຫຼາຍ ເຊືອກເນາະ ເພາະວ່າມັນຫົກຫຼາຍ ເພິ່ນຊິ ລຸງຂອງເຮົາກໍຕັດ ໃກ້ຊິຮອດຫ້ວຍ. ສະບາຍດີພີ່ນ້ອງເອີຍ ນີ້ກໍຄືບ່າວເປືອກນະ. ສະບາຍດີ ສະບາຍດີ FC ບ່າວເປືອກມາເຂົ້າຕິດຕາມຊ່ອງບ່າວປອກແດ່ເດີ. ໂອເຄ ໂອເຄ ເພື່ອໃຫ້ຜ່ານກົດ ໄປທາງເສັ້ນທາງພີ່ນ້ອງເອີຍ. ແມ່ນ ແນວນີ້ແຫຼະ ຢູ່ຊົນນະບົດບ້ານເຮົາ ຖ້າວ່າບໍ່ເຮັດບໍ່ມີກໍ ຄອບຄົວຂອງເຮົາບໍ່ສາມາດ ແມ່ນ ຈະມາ ອາດຈະບໍ່ມີແນວກິນ ເຮົາຕ້ອງເຮັດແນວນີ້ແຫຼະ ອາຊີບປະຈຳວັນຂອງເຮົາ ຕ້ອງສູ້ແຕ່ລະມື້ ປອກເປືອກກໍຊິໄປນອນໄຮ່ ບໍ່ມີວັນຢຸດວັນພັກ. ຈະເບິ່ງໃນຄລິບຂ້ອຍຫັ້ນ ຕາມສັບປ ດາ ຟ້ານີ້ ເພາະວ່າຟ້າມັນບໍ່ຄ່ອຍເຂົ້າ. ອາຊີບປອກຝຣັ່ງເນາະ ສູບກະບັງ ກະບັງບູຮານ ຕົງນີ້ນີ້ ສູບຫຼາຍຄົນ ຄັນບໍ່ສູບຕົວນີ້ນີ້ ຄືຊິເຮັດທາງນີ້ເມື່ອຍ ເພາະວ່າຕົວນີ້ກໍຄືເຂົ້າ ເຂົ້າສູບແລ້ວກໍຄືອີ່ມເລີຍ ແລ້ວບໍ່ກິນເຂົ້າກໍໄດ້ເບິດມື້. ແມ່ນ ຕົວນີ້ ແມ່ນບໍ່? ທາງອີກ ຍັງບໍ່ທັນຮອດໄຮ່ເນາະ ເຮົາຕ້ອງທາງອີກ. ຫຍ້າອັນນີ້ອັນຕະລາຍ ຄັນຖືກມືຖືກຕີນນີ້ບາດໄວ. ບາດ ຫຍ້າຄານີ້ອອກຂະໜາດ. ຕັດນີ້ ກິນນ້ຳທຳມະຊາດນີ້ຄັກຂະໜາດ ແບບລົດຊາດມັນຫວານໆ ເວລາເຮົາກືນນ້ຳລາຍນີ້ຄັກ ຄັກສຸດເລີຍ. ບໍ່ຄືເຮົາກິນນ້ຳແບບເຂົາເຈາະນີ້ອາດຈະບໍ່ແຊບ. ຕອນນີ້ເຮົາຍ່າງກໍມາຮອດໄຮ່ແລ້ວ ເພາະວ່າເຮົາທາງເສັ້ນທາງກໍສຳເລັດລຽບຮ້ອຍເນາະ. ບໍລິເວນໄຮ່ ປາດ ສົບຈັກກະຈັ່ນ ມັນອອກແລ້ວ ບ່ອນນີ້ແຫຼະມັນອອກ ນີ້ ໂອ້ ມາຮອດຖຽງແລ້ວ. ໂອ້ ຖຽງຂອງເຮົາໃຫຍ່ເຕີບ. ຄວາມໃຫຍ່ໄດ້ສ່ຳຢູ່ 10 ປາຍຄົນນອນກໍບໍ່ຄັບ ເພາະວ່າຢູ່ໃນມັນຍາວແດ່ຖຽງເພິ່ນ. ທີມງານຂອງເຮົາ ເຂົາເຮັດຢູ່ເທິງເນາະ ສ່ວນເຮົາເຮັດແຖວລຸ່ມນີ້ແຫຼະ. ນີ້ແຫຼະ ເຮົາຕັດອອກ ຫຍ້າແຄມເນາະ ແຄມທີ່ເຮົາບໍ່ທັນຕັດແຕ່ກ່ອນ. ນີ້ ພຸ້ນ ເຮັດລົງລຸ່ມເລີຍ. ແບບນີ້ແຫຼະ ເຮົາປັດອອກ. ເພາະວ່າໄຮ່ຂອງເຮົາມັນບໍ່ຄ່ອຍໄໝ້ເນາະ ກໍເລີຍເຮົາເຮັດແບບນີ້ແຫຼະ. ເຮົາຕ້ອງຕັດອອກຈາກດິນ ແລ້ວກະຖິ້ມບ່ອນປ່າເນາະ. ສ່ວນຂີ້ເຫຍື້ອທີ່ຍັງບໍ່ທັນງາມ. ປາດ ບ່ອນນີ້ເຕັມແຕ່ໄມ້ທຸກຄົນ. ໂອ້ ທຸກຄົນມາຈາກພຸ້ນ. ໃຜຊິສູ້ໄດ້ບໍ່ ມາຢູ່ເປັນຄອບຄົວເຮົາ ທຸກຍາກແບບນີ້ແຫຼະ ແຕ່ລະມື້ແຕ່ລະເວັນ ຕ້ອງໃຊ້ຊີວິດແບບບ້ານນອກ. ເອື້ອຍໄພ ແລ້ວກະພີ່ອ້າຍຂອງເຮົາ ຜົວເພິ່ນບໍ່ມານະ. ແດດຮ້ອນເນາະທຸກຄົນ ປາດ ແດດແຮງຂະໜາດ ເຮົາໂຍນຄືນຢູ່ລຸ່ມເລີຍ ເຮົາໂຍນຖິ້ມເນາະ ເພາະວ່າບໍ່ໃຫ້ມັນຍາກເວລາເຮົາຕັກເຂົ້າ ເຮົາຢ້ານມັນຍາກເຮົາຕັກ ເພາະວ່າ ຫຼືວ່າພື້ນທີ່ບ່ອນເຮົາຊິຊັກກະບໍ່ຄ່ອຍຫຼາຍ ເຮົາກະເລີຍຕ້ອງໂຍນຖິ້ມເຂົ້າປ່າ. ຂອງເຮົາມັນຄົດເລີຍ ເບິ່ງກ່ອນ ຈົນມັນງຽງ. ເອົ້າ ຫຼັງ ຫຼັງຈາກນີ້ເຮົາກະເລີກພັກຜ່ອນ ຫຼືວ່າກິນເຂົ້າກິນນ້ຳນີ້ແຫຼະ. ແຕ່ທຸກຄົນຕາມເບິ່ງວ່າເຮົາຊິໄດ້ຫຍັງກິນ ເອົາມາຂອງກິນຈາກບ້ານ ເພາະວ່າຕອນນີ້ຍັງບໍ່ທັນຮອດຍາມ ຍັງບໍ່ທັນຮອດບ່ອນຕອນມື້ທີ່ເຮົາຊິໄປສັກເຂົ້າໄຮ່. ຄັນເວລາຮອດຍາມທີ່ເຮົາໄປສັກເຂົ້າໄຮ່ ກໍຄືເຮົາຊິນອນເລີຍ ນອນໃນຖຽງ ຫຼືວ່າຢູ່ໃນໄຮ່ນີ້ແຫຼະ. ບ່ອນນີ້ກໍຍັງບໍ່ທັນເຮັດ ຍັງຫຼາຍຢູ່ ອີກສອງມື້ກໍຊິເບິດ. ເຮົາເຄຍອອກປະເພດນີ້ ຫຍ້າແຄມເນາະ ເຮົາຈະຕັດອອກໂຕນີ້ ປາດ ຂຶ້ນເທິງເລີຍ. ບ່ອນນີ້ມັນເປັນຮ່ອງເນາະ ຮ່ອງໃຫຍ່ ແລ້ວກະແຕ່ພຸ້ນພຽງແດ່. ເພາະວ່າສະບາຍເຮົາເອົາໄວ້ບ່ອນ ສະບາຍເຮົາເອົາໄວ້ບ່ອນຖຽງ ເພື່ອເຮົາໄປນອນ ເວລາຊ່ວງຝົນຕົກເຮົາຈະໄດ້ໃຊ້ພື້ນໂຕນີ້ແຫຼະ. ເຮົາຕັດກອງໄວ້ແບບນີ້ແຫຼະ.